ສຳລັບຂັ້ນຕອນນີ້ເນາະ ເຮົາຈະເຮັດຂັ້ນຕອນການຢືນຢັນໂຕຕົນເນາະທຸກຄົນເນາະ. ມາເບິ່ງກັນເລີຍວ່າການຢືນຢັນໂຕຕົນນີ້ເຮົາຈະເຮັດແນວໃດ. ຫຼັງຈາກເຂົ້າມາໜ້ານີ້ແລ້ວເນາະ ໃຫ້ເຮົາໄປທີ່ສາມຂີດເບື້ອງຊ້າຍມື ແຕະເຂົ້າໄປເລີຍ. ຫຼັງຈາກນັ້ນໃຫ້ເຂົ້າໄປຊື່ຕົວເອງ ເຂົ້າໄປຊື່ຕົວເອງ. ຫຼັງຈາກນັ້ນເນາະ ໃຫ້ທຸກຄົນເລື່ອນລົງມາລຸ່ມສຸດນະ ເລື່ອນລົງມາລຸ່ມສຸດເລີຍ ແລ້ວຈະເຫັນຄຳວ່າ Confirm ເນາະ Confirm ຢູ່ບ່ອນນີ້ ຫຼືວ່າ Account Verification ບ່ອນນີ້ເນາະ ແຕະເຂົ້າໄປບ່ອນຄຳວ່າ Confirm ແຕະເຂົ້າໄປ. ຫຼັງຈາກນັ້ນເຮົາຈະເຫັນສະເຕັບແລກນະ ສະເຕັບແລກກໍຄືສະເຕັບທີໜຶ່ງ Personal Information ໃນການຢືນຢັນຕົວຕົນເນາະ ເຮົາຈະກັບໄປຢູ່ໃນອັນ EP ແລກ ກໍຄືການຢືນຢັນຕົວຕົນ. ເອກະສານທີ່ໃຊ້ໃນການຢືນຢັນຕົວຕົນຈະມີຢູ່ສາມຢ່າງ, ໜຶ່ງ ພາສະປອດ, ສອງ ໃບຂັບຂີ່, ສາມ ບັດປະຈຳໂຕ ແມ່ນບໍ່? ໂອເຄ ເຮົາຈະຍົກຕົວຢ່າງໃຫ້ຟັງໃນວິດີໂອນີ້ ກໍຄືວ່າເຮົາຈະໃຊ້ອີ່ຫຍັງຈັ່ງໃດເດີ ທັງສາມຢ່າງເລີຍ. ສົມມຸດເນາະ ໃນນີ້ last name ແນ່ນອນກໍຕ້ອງແມ່ນນາມສະກຸນ ໃຫ້ໃສ່ເປັນພາສາອັງກິດເບິດ, ບໍ່ວ່າເອກະສານເຈົ້າສາມຢ່າງນັ້ນຈະເປັນພາສາຫຍັງ ໃຫ້ໃສ່ເປັນພາສາອັງກິດ ກໍຄືແປຈາກພາສາລາວມາເປັນພາສາອັງກິດນັ້ນເອງ. Last name ກໍຄືນາມສະກຸນ ໃຫ້ເຮົາໃສ່ນາມສະກຸນເຮົາເປັນພາສາອັງກິດ ອັນທີໜຶ່ງ. ອັນທີສອງ first name ກໍໃຫ້ໃສ່ ອັນນ່າ ຊື່ແທ້ຂອງເຮົາຫັ້ນນະ ເປັນພາສາອັງກິດຢູ່ມື້ນີ້. ແລ້ວກໍຕໍ່ມາເນາະ ID ຫຼືວ່າ passport number ຫຼືວ່າໃບຂັບຂີ່ເນາະ ເລກລະຫັດໃບຂັບຂີ່ນະ. ຈະຍົກຕົວຢ່າງໂຕ ອັນນ່າ ບັດປະຈຳໂຕກ່ອນເນາະ. ບັດປະຈຳໂຕມັນຈະມີຂີດແມ່ນບໍ່? ໂຕເລກບັດ ເລກບັດປະຈຳໂຕເຮົາມັນຈະມີຂີດ ບໍ່ເອົາເນາະ ແລ້ວກໍໄລຍະວ່າງກໍບໍ່ເອົາ ເອົາແຕ່ຕົວເລກລຽນກັນນະ ໃສ່ເນາະ ໃຫ້ຄົບໃຫ້ເບິດທຸກໂຕຫັ້ນແຫຼະ ສຳລັບບັດປະຈຳໂຕ. ອັນທີສອງກໍຄືພາສະປອດ. ພາສະປອດນີ້ຈະມີ ອັນ passport number ມັນຈະມີ PA ອີ່ຫຍັງຕ່າງໆ ແລ້ວກໍຕົວເລກເນາະ. ແນະນຳໃຫ້ເອົາເບິດ ບໍ່ຕ້ອງໄລຍະວ່າງເດີ ຂຽນ PA 52345 ອີ່ຫຍັງຕ່າງໆ ກໍຂຽນລຽນກັນໄປເລີຍ. ຖ້າຫາກວ່າບາດນີ້ເປັນໃບຂັບຂີ່ ສົມມຸດວ່າ ຄັນໃບຂັບຂີ່ຫັ້ນນະ ມັນຈະມີເລກບັດໃບຂັບຂີ່ນະສອງອັນ ທຸກຄົນສັງເກດໂລດຢູ່ເບື້ອງຂວາມື. ແຕ່ວ່າທາງໜ້າເລກບັດໃບຂັບຂີ່ມັນຈະມີ ຂ ໄຂ່ ຄ ຄວາຍ ອີ່ຫຍັງຕ່າງໆນະ ໂຕນັ້ນບໍ່ເອົາເນາະ. ໃຫ້ເອົາແຕ່ຕົວເລກ ເລືອກເອົາແຖວໃດແຖວໜຶ່ງລະແລ້ວ ເອົາແຖວເທິງລະແລ້ວແຖວລຸ່ມ ໂຕໜັງສືສີແດງດອກ ຕົວເລກຕົວນັ້ນນະ. ຖ້າເອົາແຖວເທິງລະແລ້ວແຖວລຸ່ມ ເອົາແຖວລຸ່ມລະແລ້ວແຖວເທິງ ກ ຂ ຄ ທາງໜ້າບໍ່ໃສ່ເນາະ ເອົາແຕ່ຕົວເລກ. ອັນນີ້ຄືບ່ອນທີ່ໃສ່ພວກ ID ຫຼືວ່າ passport number ອີ່ຫຍັງຕ່າງໆເນາະ. ໃຜເລືອກໃຊ້ຕົວໃດກໍເຮັດຕາມນັ້ນເດີ. ບາດນີ້ຕໍ່ມາກໍຄື country country ກໍຄືປະເທດເຮົາເກີດອີ່ຫຍັງຢູ່ໃສ ບັດເຮົາເປັນຄົນປະເທດໃດກໍເລືອກເນາະ. ສົມມຸດວ່າຂອງເຮົາເປັນລາວແມ່ນບໍ່ ກໍຊອກຫາປະເທດລາວນີ້ ລາວ ນີ້ເຫັນບໍ່ ລາວ Police Democratic Republic ອີ່ຫຍັງຕ່າງໆ ກໍເລືອກເຂົ້າໄປ. ຫຼັງຈາກນັ້ນແລ້ວສະເຕັບແລກກໍຄືກົດຕໍ່ໄປເລີຍ ກໍຄືກົດ next ເນາະ ໄປກົດ next. ຫຼັງຈາກນັ້ນບ່ອນນີ້ມັນຈະໃຫ້ເຮົາດາວໂຫຼດຮູບໃສ່ສອງອັນ ກໍຄືອັນທີໜຶ່ງ ຈະເລີ່ມທີ່ບັດປະຈຳໂຕກ່ອນ. ບັດປະຈຳໂຕຈະຖ່າຍທາງໜ້າເນາະ ກົດເຂົ້າໄປບ່ອນຄຳວ່າອັບໂຫຼດນີ້. ໜຶ່ງ ຖ້າເຮົາມີຮູບຢູ່ແລ້ວກໍອັບໂຫຼດເຂົ້າໄປເລີຍ. ສອງ ຖ້າເຮົາບໍ່ມີຮູບກໍເລືອກກ້ອງຖ່າຍຮູບແລ້ວກໍຖ່າຍເນາະ. ຖ່າຍເອົາແນວຕັ້ງໜ້າບັດປະຈຳໂຕ ສຳລັບອັນທີໜຶ່ງ. ອັນທີສອງກໍຄືຖ່າຍທາງຫຼັງບັດປະຈຳໂຕ ລວງຕັ້ງເບິດເລີຍເດີ. ອັນນີ້ສຳລັບບັດປະຈຳໂຕ. ອັນທີສອງ ບາດນີ້ ພາສປອດ. ພາສປອດຫັ້ນນະ ໃຫ້ທຸກຄົນ ພາສປອດນີ້ທຸກຄົນຈະມີໜ້າແມ່ນບໍ່? ໜ້າປົກພາສປອດແມ່ນບໍ່? ໂຕສີຟ້າໆຫັ້ນນະ ທີ່ມັນມີກວ່າຮູບຮວງເຂົ້າຫັ້ນ ເອົາໜ້າປົກ ຖ່າຍໜ້າປົກມັນ ໃບທຳອິດເນາະ ແລະ ໃບທີສອງ ໃຫ້ຖ່າຍເບື້ອງຂໍ້ມູນເຮົາ. ມັນຈະມີຮູບເຮົາ ບາໂຄດ ມີວັນເດືອນປີເກີດ ເກີດຢູ່ໃສ ວັນໝົດອາຍຸຕ່າງໆ ໃຫ້ຖ່າຍເອົາອັນເບື້ອງຂໍ້ມູນເຮົາຫັ້ນໃສ່ນີ້ ໃບທີສອງສຳລັບພາສປອດນະ. ແລະ ຖ້າເປັນໃບຂັບຂີ່ເດ ໃບຂັບຂີ່ເຮັດຄືກັນກັບບັດປະຈຳໂຕເນາະ ໃຫ້ຖ່າຍໜ້າໃບຂັບຂີ່ທີ່ມີຂໍ້ມູນເຮົາລວງຕັ້ງເຂົ້າໄປ ແລະ ອັນທີສອງກໍຄື ໃບທີສອງໃຫ້ຖ່າຍທາງຫຼັງໃບຂັບຂີ່ຫັ້ນເຂົ້າໄປ. ຫຼັງຈາກນັ້ນເຮັດຈັ່ງໃດ? ຫຼັງຈາກຖ່າຍຮຽບຮ້ອຍແລ້ວກະເຮົາກໍກົດ next ໄປຂັ້ນຕອນຕໍ່ໄປ. ໂອເຄ ກົດ next ເລີຍ. ຫຼັງຈາກນັ້ນ ຖ້າຫາກວ່າແລ້ວ ຂັ້ນຕອນທີໜຶ່ງ ຂັ້ນຕອນທີສອງ ເຮົາກໍກົດສຳເລັດຢູ່ບ່ອນນີ້ນະ ກົດ done ເນາະ. ອັນນີ້ເຮົາບໍ່ໄດ້ເອົາຂໍ້ມູນໃສ່ລົງໄປ ມັນກໍເລີຍ fail. ແຕ່ຖ້າສົມມຸດວ່າເຮົາເອົາຂໍ້ມູນໃສ່ລົງໄປ ແລ້ວເຮົາກໍກົດສຳເລັດ ມັນກໍຈະຂຶ້ນ under review ຫຼືວ່າລໍການພິຈາລະນາວ່າຂໍ້ມູນທີ່ເຮົາໃສ່ຫັ້ນນະ ຖືກຕ້ອງລະບໍ່ ແລ້ວມັນຈະແຈ້ງຢູ່ໃນພາຍໃນ7 ວັນເນາະ. ຖ້າຫາກຖືກຕ້ອງກໍຈະແລ້ວໄວ, ຖ້າຫາກບໍ່ຖືກຕ້ອງ ມັນກໍຈະແຈ້ງມາວ່າບໍ່ຖືກຕ້ອງເນາະ ສຳລັບຕົວນີ້. ແລະ ມາຮອດນີ້ ກ່ຽວກັບການຢືນຢັນຕົວຕົນກໍຈະປະມານນີ້. ຖ້າໃຜຍັງເຮັດບໍ່ໄດ້ ຫຼື ບໍ່ເຂົ້າໃຈ ກໍທັກ inbox ມາເລີຍເດີທຸກຄົນເດີ. ແລ້ວເຈີກັນໃນວິດີໂອຕໍ່ໄປ.